ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນແລງຕອນບ່າຍໆເນາະ. ຕອນນີ້ກໍ 4 ໂມງແລ້ວ. ສະບາຍດີ ອັນບ່າວຫຍັງລະ ລືມຊື່ລະ. ສອນ. ບ່າວສອນເນາະ. ແມ່ນ. ເອົາ ນັ່ງໆໆ. ໂອ້ ພໍ່ແມ່ພີ່ນ້ອງ ພໍດີອັນ ມື້ນີ້ມາຫາບ່າວສອນເຊັ່ນເກົ່າເຊັ່ນເຄີຍ. ເສົາເຈົ້ານີ້ຈັກເສົາລະ? ຫົກ. ຫົກເສົາແລ້ວບໍ່? ໂອ້ ເສົາເຮືອນເພິ່ນ ໂອ້ ພໍ່ແມ່ພີ່ນ້ອງ ຫົກເສົາແລ້ວ. ພໍດີມື້ນີ້ຊິມາຖາມຫຼາຍແນວຢູ່ ພໍ່ແມ່ພີ່ນ້ອງ. ພໍດີເພິ່ນຢາກໃຫ້ມາຖາມ ພໍດີນ້ອງມິເພິ່ນບໍ່ຢູ່. ນ້ອງມິເພິ່ນໄປໃສເກາະ? ດຳນາ. ໄປດຳນາ. ໂອ້ ໄປຮັບຈ້າງດຳນາບໍ່? ແມ່ນ. ໂອ້ ພໍດີຕອນທ່ຽງນະເຫັນຢູ່ ແຕ່ວ່ານ້ອງບໍ່ໄດ້ເຂົ້າມາເນາະ. ໄປດຳນາ ມື້ລະເທົ່າໃດເພິ່ນຮັບຈ້າງດຳນາ? ແສນ. ມື້ລະແສນ. ໂອ້ ຖືກແທ້ເນາະ. ພີ່ນ້ອງກັນບໍ່? ບໍ່. ໂອ້ ບໍ່ແມ່ນພີ່ນ້ອງເນາະ ມື້ລະແສນ. ພໍດີເຊົ້ານີ້ຂ້ອຍໄປຫາແມ່ເຖົ້າເຈົ້າ ຢູ່ບ້ານຄຳຕອງຫຼອງ ບໍ່ເຫັນ ບໍ່ເຫັນ ກໍເລີຍວ່າ ບາງທີຊິໄປຂໍເຂົ້າ. ພໍດີໄປພໍ້ລູກເພິ່ນນັ້ນແຫຼະ ລູກຊາຍເພິ່ນ ເພິ່ນວ່າໄປຂໍເຂົ້າອີ່ຫຼີ 3 ມື້ແລ້ວເພິ່ນຈັ່ງມາ. ອັນເຮືອນແມ່ເຖົ້າ ເຮືອນຫຼັງແມ່ເຖົ້ານີ້ຢູ່ທາງບ້ານໃດ? ຄຳປະແນ. ໂອ້ ແຕ່ວ່າຢູ່ທາງພຸ້ນນະ ເພິ່ນກະຍັງມີພີ່ນ້ອງບໍ່? ມີ. ອັນເຮືອນແມ່ເຖົ້ານີ້ຍັງມີພີ່ນ້ອງຢູ່ເນາະ ອ້າຍເອື້ອຍນ້ອງເພິ່ນຢູ່ພຸ້ນຫຼາຍເນາະ. ໂອ້ ໂອ້ ຊັ້ນເນາະ. ແລ້ວບັດນີ້ເພິ່ນໄປເອົາຜົວຢູ່ບ້ານຄຳຕອງຫຼອງແມ່ນບໍ່? ແມ່ນ. ແລ້ວບັດຜົວເພິ່ນກໍເສຍ. ເສຍ. ເສຍແລ້ວບັດນີ້ບ່ອນນັ້ນນະ ມັນເປັນ ເຈົ້າພໍຮູ້ບໍ່ວ່າມັນເປັນດິນຜູ້ໃດ? ມັນໃດ? ບ່ອນແມ່ເຖົ້າເຈົ້າຢູ່ ຢູ່ຄຳຕອງຫຼອງ. ບໍ່ແມ່ນ. ບໍ່ແມ່ນດິນລາວ? ບໍ່ແມ່ນ. ໂອ້ ມັນເປັນດິນຂອງຜູ້ໃດ? ດິນເຮືອນຂ້າງໆນັ້ນແຫຼະ. ເຂົາໃຫ້ຢູ່ຊື່ໆ. ແມ່ນ. ແລ້ວບັດນີ້ເຈົ້າພໍຮູ້ບໍ່ ທາງບ້ານເກົ່າລາວນີ້ ລາວພໍມີດິນແລ້ວບໍ່? ບໍ່ມີ. ບໍ່ມີຄືກັນ? ບໍ່ມີ. ປ້າ ປານນັ້ນເລີຍເນາະ. ວ່າແລ້ວ ອ້າຍເອື້ອຍນ້ອງເຂົາກະເອົາເບິດເນາະ. ລາວ ແມ່ນ. ເປັນຜູ້ຍິງ ລາວໄປເອົາຜົວທາງອື່ນ. ບໍ່ເອົາຜົວທາງອື່ນກໍປະກັນ ແລ້ວກໍກັບມາຢູ່ພີ້ແຫຼະ ຢູ່ພີ້ແລ້ວກໍຂຶ້ນໄປຢູ່ພຸ້ນອີກ 2-3 ປີນັ້ນ. ໂອ້ ສະແດງວ່າແຕ່ກ່ອນເຄີຍເອົາຢູ່ພຸ້ນ ແລ້ວກໍປະ ປະແລ້ວກໍກັບມາຄືນ. ແມ່ນ. ປະກັບຜົວຜູ້ຕາຍນະບໍ່? ແມ່ນ. ໂອ້ ຕັ້ງແຕ່ແມ່ໝໍນີ້ຍັງນ້ອຍ. ໂອ້ ຕັ້ງແຕ່ແມ່ໝໍມັງກອນນີ້ຍັງນ້ອຍ. ສະແດງວ່າອັນເມຍເຈົ້ານີ້ກະກັບໄປເຮືອນຫຼັງເຂົາບໍ່ໄດ້ເດ້ຊັ້ນເນາະ ໄດ້ບໍ່? ມີດິນຢູ່ບໍ່? ບໍ່ມີ. ບໍ່ມີດິນມູນຂອງແມ່ມັງກອນເລີຍ? ບໍ່ມີ. ໂອ້ ນະ ແບບນັ້ນ. ເຮົາກັບມາຢູ່ທາງພີ້ກະຢູ່ນຳອ້າຍນ້ອງເຂົາ. ແມ່ເຖົ້າເຈົ້າຫັ້ນເນາະ. ແມ່ນ. ແລ້ວກໍເຂົາອັນນັ້ນຊ່ວຍເຫຼືອເຮັດເຮືອນໃຫ້ຕອນນັ້ນເດ້. ບໍ່? ແມ່ນ ພວກອັນນັ້ນເຮັດເຮືອນໃຫ້ຈັກໃຜ. ໂອ້ ຢູທູບເບີຄືກັນນີ້ບໍ່? ຫຼືທະຫານ? ທະຫານ. ໂອ້ ທະຫານເຂົາເຮັດໃຫ້ເບື້ອງຕົ້ນນະເນາະ. ພໍດີຂ້ອຍກໍວ່າຊິໄປຖາມແມ່ເຖົ້າຢູ່ ແມ່ເຖົ້າເຈົ້າບໍ່ຢູ່ ກໍເລີຍວ່າຊິມາຖາມເມຍເຈົ້າ. ພໍດີເພິ່ນກໍໄປດຳນາ. ເຂົ້າໃຈແລ້ວ. ແລ້ວບັດນີ້ຊິວ່າຈັ່ງໃດລະ? ສົມມຸດວ່າແມ່ເຖົ້າເຈົ້າມາຢູ່ນຳເຈົ້ານີ້ໄດ້ບໍ່? ໄດ້ຢູ່ ຖ້າເພິ່ນຢາກຢູ່ເນາະ. ຖ້າເພິ່ນຢາກມາຢູ່ນະໄດ້ ທາງນີ້ພ້ອມວ່າຈັ່ງຊີ້ເນາະ. ບໍ່ ຢ້ານວ່າ ໂອ້ຍ ບໍ່ໄດ້ເດ້ແມ່ເຖົ້າມາຢູ່. ບໍ່ ສົມມຸດວ່າ ສົມມຸດໄດ້ນີ້ ສົມມຸດວ່າເພິ່ນເຮັດເຮືອນໃຫ້ປຶບ ແລ້ວບັດນີ້ເພິ່ນຢາກໃຫ້ເຈົ້າເອົາແມ່ເຖົ້າມາຢູ່ນຳ ໃນຖານະທີ່ວ່າເປັນແມ່ຂອງເມຍນະ ຢາກໃຫ້ມາດູແລຕອນເຖົ້າຫັ້ນນະ. ເອົາແຕ່ແມ່ເດ້ ບໍ່ແມ່ນເອົາລູກລາວຫັ້ນເດ້ເນາະ. ແຕ່ວ່າເພິ່ນນະປະລູກເພິ່ນບໍ່ໄດ້ເດ້ນະ ຕອນນັ້ນກໍເຂົາເຮັດເຮືອນໃຫ້ຢູ່ພຸ້ນເນາະ. ໂອ້ ບັດນີ້ລູກເຂົາຜິດກັນກັບຄົນຄຳປະແນເດ້. ກັບພວກໄວລຸ້ນຄຳປະແນນະ. ໂອ້ ແລ້ວກໍເຂົາໃຫ້ຂຶ້ນໄປຢູ່ຄຳຕອງລ່ອງມັນ ແລ້ວເພິ່ນກໍນຳຂຶ້ນໄປຢູ່ພຸ້ນຄືກັນແຫຼະ. ປະລູກບໍ່ໄດ້ ປະລູກບໍ່ໄດ້. ສ່ຳພໍ ຢ້ານລູກອົດ. ຢ່າງລູກອົດ ອົດແລ້ວເລີຍຊັ້ນ. ໂອ້ຍ ພໍ່ແມ່ພີ່ນ້ອງ ບຸນຊິຕົກໄປຫາໃຜນໍ. ໄດ້ຍິນຄຳຊັດເຈນຈາກລູກເຂີຍ ລູກເຂີຍກໍສ່ຳວ່າຮູ້ເບິດນັ້ນແຫຼະ ເພາະວ່ານ້ອງມິກໍສ່ຳວ່າກໍລູກຂອງແມ່ເພິ່ນເນາະ ລູກຂອງແມ່ເຖົ້າ. ປ້າເລື່ອງ ໂດຍ ເຂົ້າໃຈແລ້ວ. ບັດນີ້ພໍ່ແມ່ພີ່ນ້ອງ ຄືແມ່ເຖົ້າເພິ່ນ ແມ່ເຖົ້າເພິ່ນນີ້ ອັນ ປະລູກບໍ່ໄດ້ ລູກເພິ່ນຈັກຄົນກໍ ສາມນີ້ເນາະ ສາມເລີຍ ຜູ້ຍັງບໍ່ທັນແຕ່ງນະ ສາມຄົນ ຍັງ ແລ້ວບໍ່ແຕ່ງແລ້ວຜູ້ໜຶ່ງກໍຢູ່ໃນຫັ້ນ. ເຂົ້າໃຈ ເຂົ້າໃຈ. ມື້ກ່ອນນີ້ໄປພຸ້ນເດີ ຜູ້ໜຶ່ງຕົກຕົ້ນໄມ້ຫົວແຕກ ຂ້ອຍກໍເລີຍວ່າ ເອົ້າ ຕົກຕົ້ນໄມ້ຫົວແຕກ ໃສເບິ່ງ ເບິ່ງກໍບໍ່ຄືຫົວແຕກ ຕົກຕົ້ນໄມ້. ອີກຜູ້ໜຶ່ງກໍວ່າຖືກຟັນ ຂ້ອຍກໍວ່າ ເອົ້າ ຄັນຖືກຟັນຄືບໍ່ໄປປັບໃໝຜູ້ໄປຟັນນະ ເພິ່ນວ່າຈຶ່ງຢູ່ເລີຍບັດນີ້. ອ້າວ ໃຫ້ເປັນລະ ເພິ່ນກໍຄືວ່າແຫຼະ ພໍດີບ່າວນົງເອົາເງິນໃຫ້ເພິ່ນມື້ກ່ອນນີ້ 100,000 ເພິ່ນຄືຊິໄປຊື້ຢາ ຫຼືບໍ່ໄດ້ໄປຊື້ບໍ່ຮູ້ແຫຼະ ຢ້ານເອົາເງິນຕົວນັ້ນໄປຈ້າງລົດເພື່ອໄປຂໍເຂົ້າ. ແຕ່ລິຕົນລາວຢູ່ ເພາະວ່າລາວກໍ ຄັນລາວປະລູກໄດ້ຫັ້ນ ກໍຊິດີຢູ່ ໃຫ້ມາຢູ່ນຳຊຸມເຈົ້າ. ຖ້າເພິ່ນເຮັດເຮືອນໃຫ້ເດ້ ເພິ່ນກໍໃຫ້ຖາມ ເພິ່ນໃຫ້ຖາມໄວ້ຊື່ໆ ຖ້າເພິ່ນເຮັດເຮືອນໃຫ້ ຖ້າສົມມຸດວ່າມີເຮືອນໃຫ້ ມີດິນໃຫ້ພ້ອມ ແລ້ວບັດນີ້ກໍ ເຮົາກໍຈັ່ງໃດແຫຼະ ພາແມ່ເຖົ້າມາຢູ່ ສ່ຳຊາເພິ່ນເຖົ້າເພິ່ນແກ່ ລູກຜູ້ຊາຍຂອງເພິ່ນນະສາມຄົນພຸ້ນ ມີແຕ່ບັກເຖິກໆເນາະ. ແຕ່ວ່າລ້ຽງແມ່ບໍ່ໄດ້ ຍັງວ່າ ໄດ້ແລ້ວ ແມ່ແຫຼະລ້ຽງເຂົາ. ຂ້ອຍວ່າແມ່ຄືເຈົ້າວ່າແຫຼະ ແມ່ແຫຼະລ້ຽງ ຂະໜາດນັ້ນກໍຍັງໄປຂໍເຂົ້າໃຫ້ລູກກິນ. ໄປພີ່ນ້ອງ ໂຕ ເບິດແນວຊິເວົ້າເລີຍບັດ ຈັກຊິຖາມຫຍັງແດ່ເນາະ ບັດນີ້ລືມແນວຖາມມາແລ້ວ. ໄດ້ຄຳຕອບຈາກບ່າວສອນ ຄັນເຈົ້າປຸກຢູ່ນີ້ກໍໄດ້ເນາະ ໄດ້ ໄດ້ຢູ່ ປຸກຢູ່ນີ້. ຕອນນີ້ໄດ້ຢູ່ແລ້ວ ສີ່ ຫົກເສົາ ໃຫ້ພີ່ນ້ອງ ບໍ່ແມ່ນສີ່ເສົາ ຫົກເສົາ. ໂອ້ ສຽງຟ້າຮ້ອງ ຈະໄດ້ເມືອກ່ອນແລ້ວແບບນີ້. ສຽງຟ້າຮ້ອງຄຶມຄ່ຳ ຄຶມຄ່ຳ ຝົນຊິຕົກ. ເມື່ອກີ້ແລ້ວກໍແລ່ນໜີຝົນມາແຕ່ຕາແຫຼວ ຝົນຕົກປຽກເບິດທາງຕາແຫຼວ ທາງນີ້ພັດບໍ່ຕົກ. ແຮງຢູ່ບໍ່? ແຮງ ແຮງ ຖະໜົນຫົນທາງປຽກເບິດ. ໄປພີ່ນ້ອງ ປຸກຢູ່ນີ້ໄດ້ຢູ່ ແຕ່ວ່າອະນາຄົດນີ້ໄດ້ບໍ່? ສົມມຸດວ່າອະນາຄົດດົນໆໄປ ບັດລຸ້ນລູກລຸ້ນຫຼານຜິດຖຽງກັນນີ້ ເພິ່ນຊິບໍ່ໄລ່ໜີບໍ່ ດິນເພິ່ນ? ກໍບໍ່ແມ່ນດິນນະ ເປັນດິນມູນນີ້ບໍ່? ເປັນດິນມູນນັ້ນເດ້ ດິນລວມນຳກັນ. ຢູ່ນຳກັນໄດ້ວ່າຊັ້ນເຖາະ. ຊິຢູ່ໄດ້ດອກ ກະເບິ່ງ ກະເບິ່ງ ແບບໃຜກໍບໍ່ມີສິດຫັ້ນນະ. ໂອ້ ແບບຜູ້ໃດກໍບໍ່ມີສິດໄລ່ກັນ. ແມ່ນ. ໂອ້ ເພາະມັນເປັນມູນ ເປັນດິນມູນເນາະ. ແມ່ນ. ໃຫ້ພີ່ນ້ອງເຂົ້າໃຈແລ້ວ ເຂົ້າໃຈແລ້ວ. ໂອ້ຍ ຝົນນີ້ກໍມືມາ ມືມາ ບໍ່ແນ່ນດອກ ຟ້າຮ້ອງຊື່ ແຕ່ຟ້າບໍ່ໄດ້ແມ່ນເຫຼື້ອມດອກ ເຮົາກໍຢ້ານຄືກັນເນາະ. ກາງຄືນນີ້ມັນກໍຮົ່ວບັດນີ້ ໄດ້ເຊົາແລ້ວ. ເຊົາ. ເປັນບ່ອນ ບ່ອນໃດມັນຮົ່ວ. ໄຄແນ່ຢູ່ເພິ່ນວ່າ ເພິ່ນໄດ້ມຸງຕົວໃໝ່ ເອົາຜ້າບັດມຸງໃໝ່ ໄຄກວ່າອັນເກົ່າຢູ່ ພີ່ນ້ອງ. ມື້ໜ້າມື້ໃນມາໃໝ່ຊິຊື້ປາແດກແປ້ງນົວ. ເບິດແລ້ວບໍ່ ປາແດກແປ້ງນົວ? ໄປພີ່ນ້ອງ ພໍດີບ່າວນ້ອງກໍຢາກຊ່ອຍສ່ຳກຳລັງຫັ້ນແຫຼະ ບໍ່ມີເງິນຫຼາຍຄືກັນ. ຊ່ອຍເຮືອນ ແນວຢູ່ແນວກິນ ແນວປຸງອາຫານໃຫ້ເພິ່ນນັ້ນແຫຼະ ມື້ໜ້າມື້ໃນມາໃໝ່. ພໍດີມື້ນີ້ກໍວ່າຊິເມືອແລ້ວແຫຼະ ພໍດີມາຖ່າຍໃຫ້ເພິ່ນກ່ອນລະ. ນີ້ເນາະ ພີ່ນ້ອງ ຄຳຕອບຄຳຖາມກໍຄື ແມ່ເຖົ້າເພິ່ນກໍປະລູກບໍ່ໄດ້ ລູກຊາຍທີ່ສາມຄົນນັ້ນ ແມ່ເຖົ້າທີ່ບ່າວນົງໄປຖ່າຍແຕ່ມື້ກ່ອນພຸ້ນແຫຼະ ມື້ກ່ອນໆ ແມ່ເຖົ້າເພິ່ນ ອັນນັ້ນແຫຼະ ແມ່ເຖົ້າເພິ່ນ ລູກສາວເພິ່ນນະມາເອົາບ່າວສອນນີ້ ລູກສາວຜູ້ດຽວ. ແມ່ເຖົ້າເພິ່ນກັບບ້ານເກົ່າກໍບໍ່ໄດ້ ເພາະວ່າລູກຊາຍຂອງເພິ່ນກໍຖືວ່າເປັນໄວລຸ້ນຢູ່ ມັນຈະມີບັນຫາທາງພຸ້ນ ເພາະວ່າທາງພຸ້ນກໍໄວລຸ້ນຫຼາຍເນາະ. ເພາະວ່າເບິ່ງທຳ ກະແນ່ນອນແຫຼະ ເບິ່ງຊົງກໍຄືຊິຈັ່ງຊັ້ນແຫຼະພີ່ນ້ອງ. ແລ້ວບັດນີ້ກະຊິໃຫ້ແມ່ເຖົ້າເພິ່ນ ຄັນຊິໃຫ້ແມ່ເຖົ້າມາຢູ່ນຳບ່າວຊອນນີ້ ຄິດຍາກຢູ່ ຢ້ານລາວປະລູກຊາຍບໍ່ໄດ້ ຄືລາວວ່າແຫຼະ. ຈຳໃຈກໍຕ້ອງຢູ່ຫັ້ນໄປພີ່ນ້ອງ ລູກຊາຍ ລູກຊາຍກັນເນາະ. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ໂອ້ ຟ້າວຄືກັນ ຢ້ານຝົນຕົກຟ້າຮ້ອງ. ເອົາ ຂອບໃຈຫຼາຍໆເດີບ່າວຊອນ ໂດຍ ຂອບໃຈ ຂອບໃຈ. ມື້ໜ້າມື້ໃນບ່າວນົງຊິມາໃໝ່. ຂອບໃຈບໍ່ ຫຳນ້ອຍ? ຂອບໃຈ. ສະບາຍດີ. ໂອ້ ເກັ່ງເວີຍ ແມ່ເພິ່ນໄປດຳນາມື້ລະແສນ. ເອົາ ມື້ລະແສນກໍເອົາ ພໍໄດ້ໃຊ້ໄດ້ສອຍ. ຍັງບໍ່ມີຜູ້ໃດເຂົ້າມາຊ່ອຍເດ້ພີ່ນ້ອງເອີຍ. ນີ້ແຫຼະນີ້ ຫົກເສົາ ຈັກແມັດນີ້ 5 ແມັດບໍ່? ໄດ້ບໍ່? ຄັນປຸກນີ້ປຸກແຖວໃດ ແຖວນີ້ບໍ່? ປຸກແຖວນີ້ແລ້ວເນາະ ມີແຕ່ຮາກໄມ້ເດ້ນີ້. ປຸກແຖວນີ້ເລີຍ ຫຼັງບ້ານເພິ່ນ ໄດ້ຮອດພຸ້ນ. ເອົາ ໄປພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ຝົນຕົກຄຶມຄ່ຳ ຄຶມຄ່ຳກໍມັນ. ເອົາ ຂອບອົກຂອບໃຈ ຂອບພະຄຸນທີ່ຮັບຊົມເດີ ພໍ່ແມ່ພີ່ນ້ອງ.